ເຄ ມາເລີ່ມກັນເລີຍເນາະ. ຄວາມທຸກ ເຮົາຊິຜ່ານຄວາມທຸກໄປໄດ້ແນວໃດ? ແມ່ນໃຜມີຄວາມທຸກອີ່ຫຍັງແດ່? ລອງຄອມເມັນ ຂຽນຄອມເມັນມາເລີຍເນາະ ວ່າຕອນນີ້ເຮົາກຳລັງທຸກອີ່ຫຍັງ. ສະບາຍດີ ນາງບຸນທະວີເນາະ. ຕອນນີ້ເຮົາກຳລັງມີຄວາມທຸກອີ່ຫຍັງແດ່? ທຸກໃຈ. ສະບາຍດີ ປໍລໍເນາະ. ເຮົາກຳລັງທຸກໃຈ ທຸກກັບບັນຫາຫຼາຍໆຢ່າງທີ່ເຂົ້າມາໃນຊີວິດ. ມັນຄ້າຍໆຄືກັບສິ່ງທີ່ມັນເຂົ້າມາໃນຊີວິດແລ້ວເຮົາບໍ່ຢາກໄດ້ຫັ້ນເນາະ. ຄວາມທຸກທັງຫຼາຍທີ່ຜ່ານເຂົ້າມາໃນຊີວິດເຮົາ ທີ່ເຂົ້າມາໃນຊີວິດເຮົາ ແລ້ວເຮົາຄິດວ່າ ຄວາມທຸກຄັ້ງນີ້ມັນແສນສາຫັດຫຼາຍສຳລັບເຮົາ, ມັນທຸກທີ່ສຸດ ແລ້ວເຮັດໃຫ້ເຮົາ ບາງທີເຮົາກໍອາດຈະຄິດວ່າ ເຮົາບໍ່ສາມາດຂ້າມຜ່ານຄວາມທຸກນີ້ໄປໄດ້ແລ້ວເນາະ. ມັນອາດຈະເຮັດໃຫ້ເຮົາຮູ້ສຶກເຖິງຄວາມທຸກທັງຫຼາຍທີ່ວ່າມັນກໍ່ຕົວຂຶ້ນມາ ຄ້າຍໆຄືກັບ ບໍ່ວ່າຄວາມທຸກ ບໍ່ວ່າຄວາມທຸກໃຈ ບໍ່ວ່າການອົກຫັກ ບໍ່ວ່າອີ່ຫຍັງກໍແລ້ວແຕ່ເນາະ ທີ່ມັນສະແດງເຖິງຄວາມທຸກເນາະ. ບາງທີເຮົາອາດຈະຄິດວ່າ ເຮີ້ຍ ເຮົາບໍ່ສາມາດຜ່ານໄປໄດ້ ແຕ່ວ່າຄວາມທຸກ ມັນຄ້າຍໆຄືກັບ ສົມມຸດເນາະ ຈິນຕະນາການວ່າ ມີຄົນຂີ້ລັກເນາະ ມີຄົນຂີ້ລັກທີ່ວ່າກຳລັງ ມີໂຈນເນາະ ມາແທງເຮົາ. ອ້າວ ອ້າຍຕາກໍມາເນາະ. ມີໂຈນເອົາມີດມາແທງເຮົາເນາະ. ຄວາມທຸກເປັນແບບນັ້ນ. ໂຈນເອົາມີດມາແທງເຮົາ ແທງເທື່ອດຽວ. ແຕ່ສິ່ງທີ່ມັນຍັງຢູ່ກັບເຮົາແມ່ນຫຍັງ? ແມ່ນຄວາມຄິດ. ຄວາມຄິດວ່າມັນແທງເຮົາ ແທງເທື່ອທຳອິດເຮົາເຈັບ. ແຕ່ວ່າຄວາມຄິດຂອງເຮົາຫັ້ນນະ ຄວາມຄິດຂອງເຮົາ ເຮົາແບບຈິນຕະນາການພາບວ່າມັນແທງເຮົາຊ້ຳໆ ຊ້ຳໆ. ມັນບົ່ງບອກວ່າເຮົານະບໍ່ໄດ້ຢູ່ກັບປັດຈຸບັນ. ຖ້າວ່າລອງສັງເກດວ່າ ຖ້າເຮົາຢູ່ກັບປັດຈຸບັນນີ້ ເຮົາຢູ່ກັບຂະນະນີ້ ດຽວນີ້ເລີຍຫັ້ນນະ ຄວາມທຸກທັງຫຼາຍຫັ້ນນະ ມັນຈະບໍ່ສາມາດເຮັດຫຍັງເຮົາໄດ້ເນາະ. ຄົນອົກຫັກກໍຄືກັນ. ແຟນຖິ້ມເຮົາໄປເທື່ອດຽວ, ແຕ່ສິ່ງທີ່ຍັງຢູ່ກໍຄືຄວາມຊົງຈຳ. ຄວາມຊົງຈຳ. ເມື່ອເຮົາຄິດເຖິງໜ້າແຟນເຮົາ, ຄິດເຖິງສິ່ງທີ່ວ່າດີໆ ຫຼືວ່າສິ່ງທີ່ເຄີຍເກີດຂຶ້ນສຳລັບເຮົາ. ອ້າຍຕາເນາະ. ທຸກຄືສະພາບທີ່ທົນໄດ້ຍາກ, ພາວະທີ່ທົນຢູ່ສະພາບເດີມບໍ່ໄດ້, ສະພາບທີ່ບີບຄັ້ນໄດ້ແກ່ຊາດ, ການເກີດ, ຊະລາ, ການແກ່ເຖົ້າ, ການເກົ່າ. ໂອ້ຍ ຫຼາຍໂພດອ້າຍຕາ. ອັນນີ້ແມ່ນເວົ້າເຖິງຄວາມທຸກທີ່ວ່າ ແບບສຳລັບຄົນທີ່ວ່າຍັງບໍ່ທັນຮູ້ເຖິງສິ່ງເຫຼົ່ານັ້ນເນາະ, ຍັງບໍ່ຮູ້ສັດຈະທຳອີ່ຫຍັງຫຼາຍໆຢ່າງ. ອັນນີ້ແມ່ນຄວາມທຸກຂັ້ນພື້ນຖານທີ່ຄົນທຸກຄົນທີ່ວ່າຍັງບໍ່ໄດ້ຝຶກຈິດ, ບໍ່ໄດ້ຝຶກອີ່ຫຍັງ, ບໍ່ໄດ້ນັ່ງສະມາທິ ຫຼືວ່າບໍ່ໄດ້ຝຶກຈິດໃຈເນາະ. ອັນນີ້ແມ່ນຄວາມທຸກພື້ນຖານທີ່ວ່າຄົນສ່ວນຫຼາຍພົບຕະຫຼອດຫັ້ນນະ. ອັນນີ້ເວົ້າງ່າຍໆເນາະ, ເພາະວ່າໄນກໍເຄີຍພົບ, ເຄີຍ. ສະບາຍດີພີ່ເອເນາະ, ພີ່ເອເຂົ້າມາເນາະ. ເຮົາ ຄືວ່າຫັ້ນແຫຼະເນາະ, ຄວາມທຸກທັງຫຼາຍມັນເກີດຂຶ້ນຍ້ອນວ່າເຮົາບໍ່ຢູ່ກັບປັດຈຸບັນ, ເຮົາຢູ່ກັບອະດີດທີ່ມັນບໍ່ໄດ້ເກີດຂຶ້ນ. ອະດີດທີ່ມັນເກີດຂຶ້ນໄປແລ້ວ ແລະ ອະນາຄົດທີ່ມັນຍັງບໍ່ທັນເກີດຂຶ້ນເນາະ. ເວົ້າຮອດຕອນນີ້ ເຮົາກໍເລີຍຄິດ ມີນິທານເລື່ອງໜຶ່ງຊິມາເລົ່າສູ່ຟັງ. ອໍ ສະບາຍດີອ້າຍເໜັງເນາະ. ນິທານເລື່ອງໜຶ່ງຊິມາເລົ່າສູ່ຟັງ. ອັນນີ້ແມ່ນນິທານທີ່ວ່າປັດຍາເນາະ, ເຂົາຈະເອີ້ນປັດຍາ. ມີຜູ້ຊາຍຄົນໜຶ່ງເນາະ, ຜູ້ຊາຍຄົນໜຶ່ງລາວແລ່ນໜີ ແບບຜູ້ຊາຍຄົນນັ້ນຫັ້ນນະ ກຳລັງແລ່ນໜີເສືອ, ເສືອໂຕໜຶ່ງທີ່ວ່າແລ່ນນຳກົ້ນລາວມາ. ລາວແລ່ນແທ້ແລ່ນວ່າ, ແລ້ວເມື່ອລາວແລ່ນມາຮອດເຫວເນາະ, ເຫວທີ່ວ່າມັນມີນ້ຳຕົກຢູ່ໃນເນາະ. ໂດຍ ສະບາຍດີເອື້ອຍ ອ້າຍເໜັງເນາະ. ເຫວທີ່ມັນມີນ້ຳຕົກເນາະ, ແລ້ວພໍດີລາວແລ່ນຮອດເຫວນັ້ນ, ແລ້ວລາວແນມໄປທາງຫຼັງ, ມີເສືອໂຕໜຶ່ງກຳລັງໄລ່ລາວມາ ແລ້ວລາວແນມເບິ່ງທາງລຸ່ມຫັ້ນ ທາງລຸ່ມຂອງນ້ຳຫັ້ນນະ ກໍມີເສືອອີກໂຕໜຶ່ງຢູ່ທາງລຸ່ມ. ລາວຄິດວ່າລາວຊິໂດດລົງໄປ ແຕ່ວ່າມັນມີເສືອອີກໂຕໜຶ່ງຢູ່ໃນຫັ້ນ ຢູ່ລຸ່ມຫັ້ນເນາະ ລາວກໍບໍ່ກ້າໂດດ. ໃນຂະນະນັ້ນ ລາວຫຼຽວໄປເບິ່ງຢູ່ເທິງຕົ້ນໄມ້ ພໍດີເຫັນໝາກອະງຸ່ນເນາະ ພໍດີເຫັນໝາກອະງຸ່ນແລ້ວ ລາວກະຫຍິບຈັບໝາກອະງຸ່ນຫັ້ນກິນເນາະ. ນິທານເລື່ອງນີ້ມັນຈົບລົງຢູ່ນີ້ ແລ້ວມັນບົ່ງບອກເຮົາວ່າ ຖ້າເຮົາຢູ່ກັບປັດຈຸບັນ ມັນຈະບໍ່ມີຫຍັງເກີດຂຶ້ນເນາະ. ເຮົາຢູ່ກັບອະດີດ ເສືອໂຕນັ້ນ ເສືອທີ່ໄລ່ເຮົາມາແມ່ນອະດີດເນາະ ແລ້ວເສືອທີ່ຢູ່ທາງລຸ່ມທາງໜ້າເຮົານະ ແມ່ນອະນາຄົດ. ຖ້າວ່າເຮົາຢູ່ກັບອະດີດກັບອະນາຄົດ ເຮົາຈະບໍ່ມີຄວາມສຸກເນາະ. ສະນັ້ນ ຖ້າວ່າຕອນນີ້ແມ່ນໃຜກໍຊ່າງທີ່ວ່າກຳລັງພົບກັບບັນຫາຫຼາຍໆຢ່າງ, ຮູ້ສຶກວ່າຕົວເອງທຸກແທ້ທຸກວ່າ, ບໍ່ສາມາດຂ້າມຜ່ານຄວາມທຸກໄປໄດ້, ເຮົາອາດຈະຄິດວ່າ ໂອ້ຍ ເຮົາຕ້ອງຕາຍໃນເຫດການຄັ້ງນີ້, ແຕ່ຄວາມຈິງແລ້ວບໍ່ແມ່ນ. ສິ່ງທີ່ເຮັດໃຫ້ເຮົາທຸກທັງຫຼາຍຫັ້ນແມ່ນຄວາມຄິດຂອງເຮົາ, ຄິດໃນອະດີດ ແລະກະອະນາຄົດ. ປັດຈຸບັນຂອງເຮົາມັນບໍ່ໄດ້ມີຫຍັງເກີດຂຶ້ນແມ່ນບໍ່? ເນາະ ລອງຄິດດີໆເດີ, ຖ້າວ່າແມ່ນໃຜບໍ່ເຊື່ອວ່າ ເຮົາບໍ່ໄດ້ທຸກຍ້ອນອະດີດກັບອະນາຄົດ, ລອງຄິດດີໆ, ລອງສັງເກດຕົວເອງເນາະ, ສັງເກດເບິ່ງວ່າແມ່ນຕາມທີ່ເຮົາເວົ້າໄປບໍ່? ຖ້າບໍ່ແມ່ນກໍຂໍໂທດຂໍອະໄພຫຼາຍໆເນາະ. ອັນນີ້ແມ່ນມາແບ່ງປັນປະສົບການທີ່ຕົວເອງເຄີຍພົບເຄີຍເຫັນເນາະ ກັບທີ່ມັນເກີດຂຶ້ນກັບຕົວເອງເນາະ. ສາມາດແຊກັນໄດ້, ແມ່ນໃຜມີອີ່ຫຍັງ ມີປະສົບການແນວນີ້ຫັ້ນນະ ສາມາດແຊກັນໄດ້. ອັນນີ້ບໍ່ໄດ້ໝາຍຄວາມວ່າໄນຮູ້ດີ ຮູ້ເບິດທຸກສິ່ງທຸກຢ່າງ. ອັນນີ້ໝາຍເຖິງວ່າເຮົາມາແຊປະສົບການນຳກັນ. ຖ້າໃຜເຄີຍພົບກັບບັນຫາອີ່ຫຍັງຫຼາຍໆຢ່າງ ສາມາດເອົາມາແຊກັນໄດ້ເນາະ. ເພາະວ່າມື້ນີ້ກະຢາກມາແຊໃຫ້ທຸກຄົນ ແບບບາງຄົນກຳລັງມີຄວາມທຸກ, ມີຄວາມທຸກແລ້ວບໍ່ສາມາດອອກຈາກຄວາມທຸກໄດ້ ຍ້ອນວ່າເຮົາກຳລັງຄິດເອົາຄວາມທຸກຫັ້ນມາຄັ້ນໆ ແລ້ວມາ ຄືແບບຄ້າຍໆຄືກັບຫົວໜ້າດ່າເຮົາຕັ້ງແຕ່ເຊົ້າວັນຈັນເນາະ ໄປຮອດວັນສຸກ, ເຮົາເຮັດວຽກວັນຈັນຮອດວັນສຸກເນາະ. ຫົວໜ້າດ່າວັນຈັນຮອດວັນສຸກ ແລ້ວວັນເສົາເຮົາມີເວລາ ເຮົາມານັ່ງຄິດຄຳເວົ້າຄຳດ່າຂອງຫົວໜ້າຄືນວ່າ ຫົວໜ້າຄືດ່າເຮົາເຈັບແທ້ນະ. ແລ້ວສິ່ງທີ່ເຮົາມາຄິດຫັ້ນແມ່ນອະດີດໄປແລ້ວເນາະ. ຖ້າວ່າເຮົາບໍ່ຕ້ອງຄິດ ມັນກະກາຍ ມັນກະບໍ່ມີຫຍັງເກີດຂຶ້ນແມ່ນບໍ່? ເນາະ. ສະນັ້ນທຸກຄົນເຊື່ອເລີຍວ່າທຸກຄົນທຸກກັບອະດີດ ແລະກະອະນາຄົດເນາະ. ບໍ່ໄດ້ແມ່ນທຸກກັບປັດຈຸບັນ. ລອງສັງເກດຕົວເອງດີໆເນາະ. ໂອເຄເນາະ. ພີ່ອ້ອຍກໍມາເນາະ, ພີ່ອ້ອຍມາເນາະ ມາຈົນເສຍ ພໍດີຈົບເນາະ. ພີ່ອ້ອຍມື້ນີ້ມາແບ່ງປັນຄວາມທຸກເນາະ, ເຮົາຊິຜ່ານຄວາມທຸກໄປໄດ້ແນວໃດເນາະ. ເຮົາຕ້ອງຢູ່ກັບປັດຈຸບັນໃນຂະນະນີ້ເນາະ. ຂອບໃຈຫຼາຍໆສຳລັບຄົນທີ່ເຂົ້າມາເບິ່ງໃນຕອນນີ້ ແລະກະຍ້ອນຫຼັງເນາະ. ຖ້າຄິດວ່າໄລຟ໌ນີ້ມີປະໂຫຍດ ຂໍໃຫ້ທຸກຄົນແຊອອກໄປ ເພື່ອຄົນທີ່ທ່ານຮັກໄດ້ຟັງ ແລ້ວເຮັດໃຫ້ເຂົາພົ້ນຈາກຄວາມທຸກທີ່ເຂົາເຈົ້າກຳລັງກຳແໜ້ນໄວ້ ບໍ່ຍອມປ່ອຍ. ບາງຄົນທຸກຫຼາຍຈົນເຖິງຂັ້ນຊິຂ້າຕົວຕາຍ ຍ້ອນຄວາມຄິດຂອງຕົວເອງ. ບໍ່ແມ່ນຍ້ອນສິ່ງທີ່ຄົນອື່ນເຮັດໃຫ້, ເພາະຄວາມຄິດຂອງຕົວເອງຫັ້ນແຫຼະ ເຮັດໃຫ້ຕົວເອງທຸກຫຼາຍທີ່ສຸດເນາະ. ຈື່ໄວ້ເລີຍວ່າຄວາມທຸກທັງເບິດຫັ້ນນະ ແມ່ນມັນຂຶ້ນຈາກຄວາມຄິດຂອງເຮົາ. ຖ້າເຮົາຄິດດີ, ໂລກນີ້ໂຄດສົດໃສ, ໂຄດສວຍງາມສຳລັບເຮົາ. ແຕ່ຖ້າເຮົາຄິດບໍ່ດີ, ໂລກນີ້ບໍ່ມີໃຜເປັນຕາຄົບ, ບໍ່ມີໃຜໜ້າຄົບ, ບໍ່ມີໃຜ ບໍ່ຢາກເຂົ້າໃກ້ໃຜເລີຍເນາະ. ໂອເຄເນາະ, ມື້ນີ້ກະມາເທົ່ານີ້ກ່ອນເນາະ. ຂອບໃຈຫຼາຍໆເດີ ສຳລັບຄົນທີ່ເຂົ້າມາຟັງເນາະ. ບາຍບາຍ.